ຊິພາມາເບິ່ງຄອມເມັນນີ້ພີ່ນ້ອງ. ສະພາວະຂອງຜູ້ນຳຕ້ອງມີພົມວິຫານສີ່. ຮູ້ຢູ່ບໍ່ ພົມວິຫານສີ່ຄືອີ່ຫຍັງ? ທີ່ມາບອກແອດມິນວ່າຕ້ອງມີພົມວິຫານສີ່ນີ້ ຮູ້ຢູ່ບໍ່ວ່າຄືອີ່ຫຍັງ? ດຽວຊິມາບອກວ່າ ຜູ້ນຳແຕ່ລະຄົນມີພົມວິຫານສີ່ຫຼືບໍ່. ຕ້ອງສ້າງສັນ ຕ້ອງເວົ້າສ້າງສັນວ່າຊັ້ນ ບໍ່ແມ່ນຊິມາອິດສາລິດສະຫຍາ. ແອດມິນ ອິດສາລິດສະຫຍາຄົນໂກງຊາດບ້ານເມືອງຊັ້ນບໍ? ຄວາມໝາຍວ່າຈັ່ງໃດ ມາເວົ້າວ່າແອດມິນອິດສາລິດສະຫຍາ ທີ່ແອດມິນວິຈານການໂກງ ການສໍ້ລາດບັງຫຼວງ ການບໍ່ມີຄວາມຍຸຕິທຳໃນແຜ່ນດິນ ການເຫຼື່ອມລ້ຳທາງສັງຄົມ ຫຼື ບໍ່ມີຄວາມສະເໝີພາບນີ້ ແອດມິນໄປອິດສາໝ່ອງໃດວະ? ໄປເບິ່ງກັນ ມີຫຍັງກໍໄດ້. ເພິ່ນວ່າຄົນທີ່ສາມາດເປັນນັກການປົກຄອງໄດ້ນີ້ ເຂົາຕ້ອງມີພົມວິຫານສີ່. ດຽວຄຳວ່າພົມວິຫານສີ່ ແອດມິນຊິເວົ້າເນາະ. ດຽວເວົ້າແບບໂຕມັນບໍ່ສຳຄັນນີ້ກ່ອນ. ຄືເພິ່ນວ່າ ບໍ່ແມ່ນເຫັນຄົນອື່ນຄິດຕ່າງແລ້ວວ່າບໍ່ຖືກຕ້ອງ. ໝາຍຄວາມວ່າຈັ່ງໃດ? ເຫັນຄົນອື່ນຄິດຕ່າງແລ້ວວ່າບໍ່ຖືກຕ້ອງ ໝາຍຄວາມວ່າໃຫ້ຂ້ອຍຕ້ອງຊົມເຊີຍຄືເຈົ້າ. ຂ້ອຍເຫັນ ຂ້ອຍເຂົ້າໄປເບິ່ງໂປຣໄຟລ໌ເຈົ້ານີ້ ໄດ້ຮັບໃບຍ້ອງຍໍເດ້. ຫຼືວ່າຈະຕິດນິໄສນັ້ນ ຢາກໃຫ້ຂ້ອຍໄປວ່າ ໂອ້ຍ ຄົນໂກງຊາດນີ້ຖືກຕ້ອງຊົມເຊີຍ ຈັ່ງຊີ້ ຄືພວກເຈົ້າຫັ້ນບໍ່? ຫຼືວ່າປິດຫູປິດຕາ ມິດງຽບໄວ້ ຢ້ານບໍ່ໄດ້ໃບຍ້ອງຍໍ ຈັ່ງຊີ້ບໍ່? ຢາກໃຫ້ຂ້ອຍເຮັດແນວນີ້ ຫຼືວ່າຈັ່ງໃດ? ຫຼືວ່າຂ້ອຍເອົາກົດໝາຍໄປກຳຈັດຄົນເຫັນຕ່າງບໍ່? ຈັ່ງວ່າແນວນີ້ ຫຼືວ່າຂ້ອຍມີອຳນາດສູງສຸດບໍ່? ສະຫຼຸບເວົ້າໃຫ້ຂ້ອຍ ຫຼືເວົ້າໃຫ້ຜູ້ທີ່ມີອຳນາດເນາະ ໃນຂໍ້ນີ້. ຄວນມີແນວຄິດສ້າງສັນ ແລ້ວກະລົງມືສ້າງສາ ເພິ່ນວ່າ. ບໍ່ມີໃຜລົງມືເບິດທຸກຄົນ ແອດມິນກໍໄດ້ບອກແລ້ວ ທຸກຄົນມີສ່ວນຮ່ວມ ນັບຕັ້ງແຕ່ຜູ້ທີ່ເກັບຂີ້ເຫຍື້ອ ພໍ່ຄ້າຊາວຂາຍ ເປັນຄູ ເປັນທະຫານ ຕຳຫຼວດ ເປັນນັກບໍລິຫານ ເປັນນັກເວົ້າ ນັກວິຈານ ມັນກໍມີທຸກສິ່ງທຸກຢ່າງ ກໍຄືເອີ້ນວ່າເປັນອຸປະສົງອຸປະທານເນາະ ເພື່ອຜັກດັນກົດດັນໃຫ້ເກີດການພັດທະນາ. ຖ້າທຸກຄົນລົງມືເຮັດແທ້ເນາະ ແອດມິນກໍບໍ່ເຄີຍເຫັນທຸກຄົນລົງມືເຮັດແທ້ຢ່າງທີ່ເວົ້າເນາະ. ສະມາຊິກສະພາ 400,000 ຄົນທົ່ວປະເທດ ບໍ່ເຫັນວ່າໄປເຮັດ ມີແຕ່ມານັ່ງກິນເງິນເດືອນຊື່ໆ ແລ້ວກໍສໍ້ໂກງນະບາງຄົນ ບໍ່ເຫັນຕາມທີ່ເວົ້າເນາະ. ເພາະສະນັ້ນ ເຮັດໄດ້ຢ່າງທີ່ເວົ້າບໍ່? ຮູ້ຄວາມໝາຍຢ່າງແທ້ຈິງບໍ່ທີ່ເວົ້າມານີ້ເນາະ? ຈຶ່ງຈະເຮັດໃຫ້ຊາດໝັ້ນຄົງ ສັງຄົມສີວິໄລ ຊາວລາວຜາສຸກ. ຜາສຸກໝ່ອງໃດວະ? ມີແຕ່ຄົນຈີນແກ່ວມາເຮັດວຸ່ນວາຍກັບຄົນລາວເນາະ ຮ້ອງໂອຍໂອຍນະ. ໄປເບິ່ງແດ່ ພວກເຂົາເສຍໄຮ່ເສຍນາ ພວກຈີນພວກຫຍັງມາເອົານາເຂົາ ມາດຸດ ມາຂຸດເນາະ ສິ່ງປູກສ້າງ ຫຼືວ່າຮົ້ວສວນເຂົາ ອອກໃນໂຊຊຽວ ຮ້ອງໂອຍໂອຍ ຊ່ອຍແດ່ພາກລັດ ເຫັນຢູ່ບໍ່ດຽວນີ້? ຮະ ຜາສຸກໝ່ອງໃດດຽວນີ້? ຮະ ສີວິໄລຜາສຸກໝ່ອງໃດເນຍ? ຫົນທາງມີແຕ່ຂີ້ດິນຂີ້ຕົມຂີ້ໄງ່ເນຍ. ບໍ່ດົນຊິພ່າຍແພ້ຕົວເອງແລ້ວຊິຮູ້ສຶກ. ແບບໃດລະ? ຊິພ່າຍແພ້ຕົວເອງແລ້ວຮູ້ສຶກແບບໃດນະ? ແລ້ວກໍມາວ່າແອດມິນນີ້ມາອິດສາລິດສະຫຍາ. ແອດມິນກໍອິດສາລິດສະຫຍາທີ່ມາເວົ້າເລື່ອງການສໍ້ໂກງ ເລື່ອງສໍ້ລາດບັງຫຼວງ ເລື່ອງຖະໜົນຫົນທາງບໍ່ດີ ກໍວ່າແອດມິນໄປອິດສາລິດສະຫຍາ. ແອດມິນຢາກໄປມີສ່ວນຮ່ວມໃນການໂກງ ຢາກໄດ້ເງິນນຳພວກການໂກງຫຼືບໍ່ ຫຼືຄິດແນວນີ້? ແອດມິນກໍບໍ່ຮູ້ເນາະວ່າຄິດແນວນີ້ຫຼືບໍ່ ຈັ່ງເວົ້າອອກມາແນວນີ້ ແອດມິນກໍຮູ້ສຶກງົງໆຢູ່ເນາະ. ຄຳວ່າບໍ່ດົນຊິພ່າຍແພ້ຕົວເອງແລ້ວຊິຮູ້ສຶກ ຄວາມໝາຍຈັ່ງໃດ? ແອດມິນນີ້ບໍ່ໄດ້ຢ້ານ ເພາະວ່າແອດມິນໝັ້ນໃຈວ່າສິ່ງທີ່ແອດມິນເວົ້ານີ້ຄວາມຈິງ ຜັກດັນຈິງ ຮຽກຮ້ອງເພື່ອຄົນ ເພື່ອເຂົາທີ່ເວົ້າບໍ່ໄດ້ ໄອບໍ່ດັງ ພີ່ນ້ອງ. ຖ້າແມ່ນວ່າຊິມີຄົນກຸ່ມໃດກຸ່ມໜຶ່ງມາບອກວ່າແອດມິນເປັນຄົນຊົ່ວ ເປັນຄົນບໍ່ດີ ແອດມິນບໍ່ໄດ້ແຄ ເພາະວ່າແອດມິນໝັ້ນໃຈວ່າສິ່ງທີ່ເຮັດນີ້ຖືກຕ້ອງແລ້ວເນາະ. ຖ້າຜູ້ໃດຢາກມິດງຽບ ຜູ້ໃດຢາກຊົມເຊີຍໃນການສໍ້ລາດບັງຫຼວງ ຊົມເຊີຍສະໜັບສະໜູນໃຫ້ມີການໂກງໃນຊາດນີ້ ໃຫ້ມັນລົ້ມຈົມ ກໍເຮັດໄປ. ເຖິງແມ່ນວ່າບໍ່ໄດ້ຄິດແນວນັ້ນ ແຕ່ວ່າການສະແດງອອກມັນເປັນແບບນີ້ພີ່ນ້ອງ ແມ່ນບໍ່ພີ່ນ້ອງ? ປາກກໍເຫັນລີ້ນໄກ່ຄືເກົ່າເນາະພີ່ນ້ອງເນາະ. ຄຳວ່າສ້າງສັນນີ້ ມັນສ້າງສັນໃນແນວໃດ? ຖາມຄືນວ່າສ້າງສັນນີ້ ຄົນທີ່ຖືກໂກງເນາະ ຖືກສໍ້ລາດບັງຫຼວງເນາະ ເອົາຂີ້ດິນດອນຕອນຫຍ້າ ຊັບສົມບັດນີ້ ຖືກຄົນກຸ່ມໜຶ່ງເນາະ ທີ່ຢູ່ໃນລະບົບການເມືອງນີ້ ມັນຊິມີຄົນຢູ່ກຸ່ມໜຶ່ງອະ ຂາຍຊັບພະຍາກອນ ສໍ້ໂກງ ເອົາສົມບັດຂອງຊາດບ້ານເມືອງໄປເຂົ້າຖົງຕົວເອງນີ້. ຖາມວ່າສິ່ງເຫຼົ່ານີ້ສ້າງສັນບໍ່? ເງິນຫາຍແຕ່ລະເດືອນ ເງິນຫາຍແຕ່ລະປີໜຶ່ງນີ້ເປັນຫຼາຍຕື້ເນາະ ຄົນໃນສະພາກໍຍັງອອກມາເວົ້າ ເສຍຫາຍ ເງິນສູນຫາຍເນາະ. ສ້າງສັນແລ້ວບໍ່ນີ້? ບາງຄົນກໍບອກວ່າຢູ່ໃນກອບ. ໃນເມື່ອວ່າການສໍ້ໂກງ ການສໍ້ລາດບັງຫຼວງ ຄວາມເຫຼື່ອມລ້ຳຕ່າງໆນີ້ ມັນນອກກອບທັງເບິດ ມັນກໍບໍ່ໄດ້ຢູ່ໃນກອບອີກ. ຖ້າຕ້ອງການຄວາມສ້າງສັນ ພຸ້ນ ໄປເພຈຕະຫຼົກ ຫຼືວ່າໄປເພຈທີ່ຍ້ອງຍໍຊົມເຊີຍ ຊົມເຊີຍເບິດປີຊີຊາດ. ການຕໍ່ສູ້ກູ້ເອກະລາດນີ້ ຊົມເຊີຍນີ້ກໍໄປ ແລະ ສ້າງສັນ ຄວາມສ້າງສັນຢູ່ໃນເພຈວິຈານມັນບໍ່ມີ. ຂໍຖາມແດ່ວ່າໃນປະເທດໃດມີຄວາມສ້າງສັນສຳລັບກຸ່ມວິຈານ? ຄຳວ່າວິພາກວິຈານນີ້ກໍຊິເອົາອີກແລ້ວ ຄົນລາວຍັງບໍ່ເຄີຍຊິນກັບຄຳວ່າວິຈານນີ້. ຄຳວ່າວິຈານນີ້ເພິ່ນຊິຮູ້ສຶກວ່າເປັນເລື່ອງທີ່ບໍ່ດີເດ້ ເປັນເລື່ອງໃສ່ຮ້າຍປ້າຍສີ. ແຕ່ວ່າສຳລັບສັງຄົມມະນຸດທົ່ວໄປ ມັນຕ້ອງມີການຕໍ່ວ່າຕໍ່ຂານ ກໍຄວນທີ່ຊິໄດ້ຮັບຄວາມເທົ່າທຽມ ມັນກໍຕ້ອງມາພ້ອມການວິຈານເນາະ. ຖ້າວ່າຕ້ອງການຄວາມສ້າງສັນ ໄປເພຈຕະຫຼົກ ບໍ່ຕ້ອງມາເພຈແອດມິນ ເພາະວ່າເພຈແອດມິນເປັນເພຈທີ່ມັນບໍ່ສ້າງສັນ ມັນເປັນເພຈວິຈານ ມັນຫາບໍ່ໄດ້ ຄວາມສ້າງສັນ ຕະຫຼົກ ຫຼື ເຮຮາ ມັນບໍ່ມີສ້າງສັນໃນນີ້ເນຍ. ມາເບິ່ງບາດນີ້ ພົມວິຫານສີ່ ບາດນີ້ ພົມວິຫານສີ່ນີ້ ຖ້າຖາມວ່າສະພາວະຂອງຜູ້ນຳຕ້ອງມີພົມວິຫານສີ່ນີ້ ແມ່ນບໍ່? ແມ່ນ. ແຕ່ຖາມຄືນວ່າໃນລະບົບການປົກຄອງໃນລາວມີບໍ່? ບໍ່ມີ. ໄປເບິ່ງຂໍ້ໜຶ່ງກັນເລີຍນີ້ ຂໍ້ໜຶ່ງນີ້ ເມດຕາທຳນະ ຄວາມເມດຕາ ຄວາມປາດຖະໜາດີຕໍ່ທຸກຄົນ ຕໍ່ສັດ ຫຼື ອີ່ຫຍັງກໍແລ້ວແຕ່ ອັນນີ້ຄືຂໍ້ທີໜຶ່ງນີ້ ເມດຕາທຳເນາະ. ແລ້ວກໍຂໍ້ທີສອງ ກະລຸນານະ ຄວາມສົງສານເຫັນໃຈ ຢາກໃຫ້ຄົນອື່ນພົ້ນຈາກຄວາມທຸກ ຈາກຄວາມລຳບາກ ຖະໜົນຫົນທາງ ເລື່ອງນີ້ກໍແມ່ນຄວາມກະລຸນາ. ຢາກໃຫ້ມີເງິນເດືອນດີໆ ຢາກໃຫ້ລາຍໄດ້ດີ ຢາກໃຫ້ມີການມີງານດີ. ອັນນີ້ຂໍ້ທີສາມ ບາດນີ້ ມຸທິຕາທຳ ມຸທິຕາທຳກໍຄືຍິນດີກັບຜູ້ອື່ນ ກໍຄືຜູ້ອື່ນປະສົບຄວາມສຳເລັດ ຫຼື ໄດ້ດັບໄດ້ດີ ກໍຕ້ອງຍິນດີກັບເຂົາ ຍິນດີກັບຄວາມສຳເລັດຂອງຜູ້ອື່ນນະ. ແຕ່ວ່າຄວາມສຳເລັດຕ້ອງມີຄວາມເປັນທຳ ຕ້ອງທ່ຽງທຳເດ້ ບໍ່ແມ່ນວ່າໄປປຸ້ນໄປຈີ້ມາ ໄປໂກງມາ ກໍຊິໄປຍິນດີກໍບໍ່ໄດ້ອີກເດ້. ມັນຜິດໃນຂໍ້ສອງ ຄວາມກະລຸນາ ມັນຜິດແລ້ວ ມັນເຂົາເອີ້ນວ່າມັນຂັດແຍ່ງກັນ. ເພາະສະນັ້ນແລ້ວ ຄວາມຍິນດີເນຍ ຕ້ອງເບິ່ງວ່າຖືກຕ້ອງບໍ່. ຂໍ້ທີສີ່ ຂໍ້ສຸດທ້າຍ ພົມວິຫານສີ່ນີ້ ຄວາມວາງເສີຍໃນອີ່ຫຍັງກໍແລ້ວແຕ່ທີ່ມັນເປັນຜົນລົບເຂົ້າມາຫາເຮົາ ແລ້ວກໍເຮົາກໍຕ້ອງວາງໂຕເປັນກາງພ້ອມ. ວາງໂຕເປັນກາງບໍ່ໄດ້ໝາຍຄວາມວ່າໃຫ້ອະໄພທຸກຄົນເນາະພີ່ນ້ອງ. ເພາະວ່າຫຍັງ? ການວາງໂຕເປັນກາງນີ້ ຄຳວ່າກາງນີ້ຕ້ອງຢູ່ໃນຄວາມຖືກຕ້ອງຊອບທຳພ້ອມ. ບໍ່ແມ່ນວ່າຄວາມເປັນກາງນີ້ ໂອ້ຍ ຂ້ອຍບໍ່ສົນ ຝ່າຍນັ້ນເຮັດຜິດ ຝ່າຍນີ້ເຮັດບໍ່ຜິດ ເຂົາທະເລາະກັນ ເຂົາຜິດຖຽງກັນ ຂ້ອຍບໍ່ສົນຫຍັງທັງນັ້ນ. ມັນກໍເຂົ້າຂ່າຍຜິດຂໍ້ທີໜຶ່ງ ທີສອງ ທີສາມ ຜິດຂໍ້ເມດຕາ ກະລຸນາ ມຸທິຕານີ້ຜິດເບິດ. ຖ້າແມ່ນວ່າເຮົາຄິດຂໍ້ສີ່ເປັນແບບນີ້ ມັນຂັດແຍ່ງກັນເນາະ. ບາດນີ້ຊິມາຂະຫຍາຍຄວາມ ຖາມວ່າເມດຕາເນາະ ຂໍ້ໜຶ່ງນີ້ ເມດຕານີ້ ພວກເຈົ້າເມດຕາໃຜກັນແທ້ເນາະ? ພວກເຈົ້າເມດຕາທີ່ມີການໂກງ ເຈົ້າຫ້າມໄປເວົ້າ ຫ້າມວິຈານນະ ຄົນທີ່ມີອຳນາດຂອງຂ້ອຍນີ້ ຂ້ອຍມັກ ຢາກໃຫ້ເຂົາຢູ່ຈັ່ງຊີ້ ແມ່ນບໍ່? ຫຼືແນວໃດ? ຫຼືວ່າເຈົ້າຕ້ອງການຢາກໃຫ້ປະຊາຊົນນີ້ ທີ່ຄົນລາວນີ້ຕົກທຸກລຳບາກເນາະ ຄົນລາວໜີອອກນອກປະເທດ ເຈົ້າເມດຕາບໍ່? ຄົນລາວທີ່ເຂົາຖືກຄົນຈີນຖືກອຸ້ມ ຖືກຄາດຕະກຳ ທີ່ເກີດຈາກລະບົບການເມືອງການປົກຄອງທີ່ກົດໝາຍມັນບໍ່ມາດຕະຖານ ມັນຕາມຈັບບໍ່ໄດ້ ຈີນທົ່ງຈີນເທົາອີ່ຫຍັງຕ່າງໆນີ້ ຄົນທີ່ເຂົາເດືອດຮ້ອນມັນມີ. ຖາມວ່າພວກເຈົ້າໃຊ້ຄວາມເມດຕາແບບໃດ? ໃຊ້ຄວາມເມດຕາແບບເມດຕາຕໍ່ຜູ້ນຳ ຫ້າມໄປວິຈານບໍ? ຫຼືວ່າເມດຕາຕໍ່ຄົນທີ່ເຂົາຕົກທຸກໄດ້ຍາກ ທີ່ເຂົາບໍ່ໄດ້ຮັບຜົນປະໂຫຍດເຫຼົ່ານີ້ເລີຍ ບໍ່ວ່າຊິເປັນຄ່ານ້ຳຄ່າໄຟ ບາງຄົນນີ້ໄປເຊົ່າຫ້ອງຢູ່ບ້ານເມືອງອື່ນ ແຕ່ກໍຍັງເສຍຄ່າພັກເຊົາ ກອງຫຼອນໄປປຸກເຄາະປະຕູປອກໆໆ ຕ້ອງຈ່າຍຄ່າພັກເຊົາ ຄ່າຫ້ອງກໍເສຍແລ້ວ ຄ່າຫ້ອງແຖວກໍເສຍແລ້ວ ຄ່ານ້ຳຄ່າໄຟກໍເສຍແລ້ວ ຄ່າກິນຄ່າຢາກໍເສຍແລ້ວ. ໃສຄວາມເມດຕາຂອງພວກເຈົ້າ? ພວກເຈົ້າເມດຕາໃຜກັນແທ້ ລະຫວ່າງປະຊາຊົນກັບພວກທີ່ມີອຳນາດ ພວກສໍ້ໂກງຊາດບ້ານເມືອງ? ອັນນີ້ບໍ່ກ່ຽວກັບອຳນາດທີ່ເຂົາມີຄວາມທ່ຽງທຳເດີ ຕ້ອງແຍກວ່າອຳນາດທີ່ມັນເອີ້ນວ່າຢູ່ໃນນອກຮີດ. ຖາມວ່າລະບົບການເມືອງການປົກຄອງໃນປະເທດລາວນີ້ ເປັນລະບົບທີ່ດີບໍ່? ດີ ດີໃນເຊີງນິຕິໄນ ແຕ່ວ່າພຶດຕິໄນບໍ່ໄດ້ຜົນ. ຖາມວ່າຄຳສອນຕ່າງໆນີ້ ຫຼືທ່ານໄກສອນ ທ່ານນັ້ນທ່ານນີ້ ໜູຮັກສອນມານີ້ ດີບໍ່? ດີທຸກຢ່າງ ແຕ່ມີໃຜປະຕິບັດໄດ້ບໍ່? ເປັນຫຍັງຈັ່ງປະຕິບັດບໍ່ໄດ້? ມັນຍັງມີກຸ່ມການນຳທີ່ມັນຄວບຄຸມອຳນາດ ເອີ້ນວ່າຊີ້ຂາດອຳນາດ ຈຶ່ງເຮັດໃຫ້ບ້ານເມືອງໃນປະເທດລາວນີ້ບໍ່ມີຄວາມສະເໝີພາບ ທາງດ້ານກົດໝາຍ ຫຼືທາງດ້ານອີ່ຫຍັງ ຄົນທຸກກໍທຸກ ຄົນໄດ້ຮັບຜົນປະໂຫຍດ ໃຊ້ອຳນາດ ໃຊ້ເສັ້ນສາຍອີ່ຫຍັງກໍແລ້ວແຕ່ ຖາມວ່າພວກເຈົ້າມີຄວາມເມດຕາຢູ່ບໍ່ກັບຄົນທີ່ເຂົາເສຍຜົນປະໂຫຍດຕໍ່ປະຊາຊົນຮ່ວມຊາດ? ມີນ້ຳໃຈຢູ່ບໍ່? ມີຄວາມເມດຕາຢູ່ບໍ່? ນະ ແລ້ວໃນລະບົບການປົກຄອງນີ້ ມີນັກການເມືອງຈັກຄົນມີຄວາມເມດຕາ? ມີຈັກຄົນເນາະ? ສະມາຊິກສະພາທົ່ວປະເທດນີ້ມີ 400,000 ຄົນເນາະ ມີຈັກຄົນທີ່ມີຄວາມເມດຕາ? ມາເບິ່ງຂໍ້ທີສອງ ກະລຸນາ ຄວາມສົງສານ ຢາກໃຫ້ຜູ້ອື່ນນີ້ໄດ້ຮັບຜົນປະໂຫຍດ ໄດ້ພົ້ນທຸກ ພົ້ນຈາກຄວາມທຸກ ໄດ້ເຮັດງານດີໆ ມີບໍ່? ມີຜູ້ນຳຄົນໃດວ່າ ປະຊາຊົນນີ້ຕ້ອງຫາວຽກເຮັດໃຫ້ເຂົາໃຫ້ໄດ້ ຕ້ອງຂຶ້ນເງິນໃຫ້ເຂົາໃຫ້ມັນໄດ້ 7 ລ້ານ ມີບໍ່? ແຕ່ວ່າ ສສຊ ເຫັນກໍເຫັນເວົ້າຢູ່ເນາະ ໂອເຄ ທັງທີ່ເປັນປາກເປັນສຽງໃຫ້ກັບປະຊາຊົນນີ້ ເປັນສິ່ງທີ່ດີ ເອີ້ນວ່າມີແຕ່ຄວາມເມດຕາກະລຸນາທີ່ ສສຊ ໃນສະພານີ້ເຂົາເວົ້າ ນີ້ ມີແຕ່ ນີ້ແຫຼະຄືເອີ້ນວ່າຄວາມເມດຕາກະລຸນາຢ່າງແທ້ຈິງ ເວົ້າເພື່ອປະຊາຊົນໂດຍຕົງ ບໍ່ແມ່ນວ່າຂຶ້ນກອງປະຊຸມແຕ່ລະຢ່າງນີ້ດີທຸກຢ່າງ ຕໍ່ສູ້ເພື່ອປະຊາຊົນ ເຮັດເພື່ອປະຊາຊົນ ແຕ່ວ່າເອົາໜີ້ເອົາສິນມາໃຫ້ປະຊາຊົນ ແລ້ວກໍປະຊາຊົນຕ້ອງໄດ້ຖືກຂູດຮີດພາສີນຳ ຄ່ານ້ຳຄ່າໄຟແພງຂຶ້ນແລ້ວ ເອົາເງິນເຫຼົ່ານັ້ນໄປໃຊ້ໜີ້. ຖາມວ່າເງິນທີ່ເອົາໄປ ເອົາໄປເຮັດຫຍັງ? ເອົາໄປເຂົ້າຖົງໃຜຖົງມັນເນຍ ຂາຍໄຟຟ້າ ຂາຍຫຍັງກະຂາຍຜູ້ດຽວນະ ໃນປະເທດນີ້ເນຍ ລັດວິສາຫະກິດ ແຕ່ວ່າກໍເປັນໜີ້ ແລ້ວກໍມາຂູດຮີດເອົາເງິນນຳປະຊາຊົນ ແລ້ວກໍເງິນ 3,000 ອີກ 3,000 ຢາກໃຫ້ມີຄວາມກະລຸນາຕໍ່ຄົນທີ່ໃຊ້ຊິມບໍ່? ແລ້ວກໍໂຕເຈົ້າເອງທີ່ຍັງຖືກຕັດເງິນ 3,000 ໃນຊິມນະ ມີຄວາມກະລຸນາຕໍ່ໂຕເອງຢູ່ບໍ່? ຢາກໃຫ້ໂຕເອງພົ້ນຈາກບ່ວງພວກນີ້ ທີ່ມີຄົນກຸ່ມໜຶ່ງເອົາລັດເອົາປຽບ ຢາກໃຫ້ພົ້ນຈາກຄວາມທຸກເຫຼົ່ານີ້ເນຍ ແລ້ວກໍຖະໜົນຫົນທາງທີ່ມັນໄປບໍ່ສະດວກ ພວກເຈົ້າມີຄວາມກະລຸນາບໍ່ວ່າ ຢາກໃຫ້ຖະໜົນດີໆໃຫ້ປະຊາຊົນໄດ້ໃຊ້ ແລ້ວພວກເຈົ້າຊ່ອຍເວົ້າຊ່ອຍຮຽກຮ້ອງບໍ່? ຖາມຄືນວ່າ ເປັນແບບຈັ່ງຊີ້ຢູ່ບໍ່? ຖ້າຄິດວ່າຕົວເອງມີຄວາມກະລຸນາ ມີຄວາມມຸທິຕາ ມີຄວາມສົງສານເຫັນໃຈເນຍ ສະຫຼຸບສົງສານເຫັນໃຈໃຜ? ກໍເຫັນແຕ່ພວກເຈົ້າມາສົງສານເຫັນໃຈຜູ້ທີ່ມີອຳນາດ ມາປົກປ້ອງອຳນາດແທນເຂົາ ເທົ່າກັບສະໜັບສະໜູນໃຫ້ເຂົາໂກງຊາດຕໍ່ໄປ ແມ່ນບໍ່ລະ? ພວກເຈົ້າຄິດວ່າພວກເຈົ້າມີມຸທິຕາອຸເບກຂາ ພວກເຈົ້າເຮັດໄດ້ຈັກຂໍ້? ມຸທິຕາຄວາມຍິນດີກັບຄົນອື່ນ ພວກເຈົ້າຍິນດີແຕ່ກັບຄົນໂກງອະ ຊົມເຊີຍອະ ຮູ້ວ່າໃນລະບົບນີ້ມັນມີການໂກງ ແຕ່ພວກເຈົ້າກໍຊົມເຊີຍ. ພວກເຈົ້າເຄີຍຍິນດີແດ່ບໍ່ວ່າພວກເຂົາ ຄົນລາວບາງຄົນເຂົາເຮັດທຸລະກິດຂຶ້ນມາເນາະ ຍົກຕົວຢ່າງນ້ຳຢາລ້າງຈານເຂົາຂາຍບໍ່ໄດ້ເນຍ ພວກເຈົ້າໄປຊ່ອຍສະໜັບສະໜູນຊື້ເຂົາແດ່ບໍ່? ສິນຄ້າຂອງຄົນລາວນະ. ອຸເບກຂາສຸດທ້າຍ ຄວາມວາງເປັນກາງບາດນີ້ ວາງຕົວເປັນກາງ ແລ້ວກໍການວາງເສີຍເນາະ ກໍຄືຢ່າງທີ່ແອດມິນເວົ້ານະ ພວກເຈົ້າຄັນແມ່ນວ່າວາງເສີຍກໍຕ້ອງວາງເສີຍ ບໍ່ໄດ້ໄປກ່ຽວກັບໃຜເລີຍ ແບບໃນໂລກຸດຕະລະໄປເລີຍ. ຄັນແມ່ນວ່າເອົາໂລກິຍະ ໃຫ້ເອົາແບບໂລກຸດຕະລະໄປເລີຍ. ຄັນເອົາໂລກິຍະ ເຈົ້າກໍຕ້ອງຢູ່ໃນຄວາມຖືກຕ້ອງ. ຖ້າເອົາໃນໂລກຸດຕະລະ ເຈົ້າກໍຕ້ອງແຍກອອກໄປເລີຍວ່າບໍ່ໄດ້ເວົ້ານຳໃຜ ແຕ່ເຈົ້າມາປົກປ້ອງ ມັນກາຍເປັນເຈົ້າໄປເຂົ້າຂ້າງຜູ້ທີ່ໂກງຊາດບ້ານເມືອງແລ້ວ. ສະແດງວ່າເຈົ້າບໍ່ໄດ້ເປັນກາງຢ່າງແທ້ຈິງ, ເຈົ້າບໍ່ໄດ້ມີອຸເບກຂາຢ່າງແທ້ຈິງ. ສະຫຼຸບ ພົມວິຫານສີ່ທີ່ເຈົ້າກ່າວມານີ້ ພວກເຈົ້າເຮັດໄດ້ຈັກຂໍ້ຢູ່ບໍ່? ຖາມວ່າເຂົ້າໃຈຢ່າງຖ່ອງແທ້ຢູ່ບໍ່? ພົມວິຫານສີ່ຄືອີ່ຫຍັງ? ເຂົ້າໃຈຢ່າງຖ່ອງແທ້ບໍ່ວ່າພົມວິຫານສີ່ຄືອີ່ຫຍັງ? ທີ່ຂ້ອຍອະທິບາຍມານີ້ ພວກເຈົ້າເຮັດໄດ້ຈັກຂໍ້? ພວກເຈົ້າເຄີຍຮຽກຮ້ອງເພື່ອຄົນອື່ນແດ່ບໍ່? ພວກເຈົ້າມີຄວາມເມດຕາ ເຫັນຖະໜົນຫົນທາງ ເຫັນຖືກໂກງ ເຫັນຖືກຕັດເງິນ 3,000 ເຫັນປ່າໄມ້ ຊັບພະຍາກອນຂອງຊາດຖືກຄົນກຸ່ມໃດກຸ່ມໜຶ່ງເນາະ ມີຜົນປະໂຫຍດກັບຕ່າງຊາດ ແລ້ວກໍຂາຍໃຫ້ເຂົາໄປ ນ້ຳຖ້ວມ ນ້ຳພັດ ອີ່ຫຍັງຕ່າງໆເນຍ ທີ່ເກີດຈາກໄພພິບັດ ທີ່ເກີດຈາກຝີມືຂອງມະນຸດ ພວກທີ່ຕັດໄມ້ທຳລາຍປ່າ ຫຼືພວກທີ່ເຮັດເຂື່ອນເນຍ ປ່ອຍເຂື່ອນໃນຍາມຝົນເນຍ ພວກເຈົ້າມີຄວາມເມດຕາ ກະລຸນາ ມຸທິຕາ ອຸເບກຂາກັບຄົນເຫຼົ່ານີ້ຢູ່ບໍ່? ຫຼືວ່າພວກເຈົ້າມາຊ່ອຍປົກປ້ອງ ມີແຕ່ຄວາມເມດຕາ ກະລຸນາ ມຸທິຕາ ອຸເບກຂາກັບຜູ້ທີ່ມີອຳນາດຢ່າງດຽວ? ຜິດພ້ຽນແລ້ວ ຖ້າມີແບບນີ້ເນາະ ບໍ່ໄດ້ມີຕໍ່ຄົນລາວ ຕໍ່ສັງຄົມ. ແຕ່ວ່າຄົນພວກນີ້ທີ່ເຈົ້າມີຄວາມເມດຕາຕໍ່ອຳນາດແທນເຂົາ ເປັນຫ່ວງອຳນາດແທນເຂົານີ້ ສຸດທ້າຍເຂົາເບິດອຳນາດ ເຂົາກໍອອກໄປ ກໍມີຄົນໃໝ່ເຂົ້າມາໂກງ ມາກອບໂກຍ ຮອດລູກຮອດຫຼານເຂົາກໍອອກໄປ ແລ້ວກໍຄົນໃໝ່ເຂົ້າມາ. ພວກເຈົ້າຊິຢູ່ແບບນີ້ໄປຮອດຈັກປີ? ພວກເຈົ້າຊິສະໜັບສະໜູນ ຫຼືເຮັດໃຫ້ຄົນເຫຼົ່ານີ້ຢູ່ໄດ້ຮອດຈັກປີ? ຈົນຮອດປະເທດລົ້ມສະຫຼາຍເລີຍບໍ່? ພວກເຈົ້າຄິດຢູ່ບໍ່ເພື່ອປະຊາຊົນ ເພື່ອພີ່ນ້ອງຮ່ວມຊາດ? ບໍ່ຄິດແມ່ນບໍ່? ແລ້ວກໍມາອ້າງວ່າຕ້ອງມີພົມວິຫານສີ່. ໂອເຄ ສຳລັບມື້ນີ້ຂໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຮັບຟັງຮັບຊົມ ຫຼືກົດໄລກົດ Subscribe ເພື່ອຊິໄດ້ບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະຫວັດດີຄັບ ສະບາຍດີ. ບາຍ.